ສະບາຍດີ ສະບາຍດີ ສະຫວັດດີຄັບຜົມເນາະ. ແລະນີ້ກໍຄືເນາະຄັບພີ່ນ້ອງ ນ້ອງແກ້ວເນາະ ຫຼັງຈາກທີ່ເພິ່ນມາຈາກປະເທດໄທເນາະຄັບພີ່ນ້ອງ ໄດ້ປະມານ 2 ວັນແລ້ວເນາະຄັບພີ່ນ້ອງ. ດຽວບ່າວເອິກຊິມາຖາມຄວາມຮູ້ສຶກນ້ອງເນາະ ວ່າຫຼັງຈາກທີ່ໄປໃຊ້ຊີວິດຢູ່ໄທເນາະຄັບພີ່ນ້ອງ ກັບກັບມາປະເທດລາວນີ້ ເປັນແນວໃດເນາະຄັບພີ່ນ້ອງ ການໄປການມາ ການຢູ່ການກິນເນາະຄັບພີ່ນ້ອງ ແຕກຕ່າງກັນແນວໃດເນາະ. ກ່ອນອື່ນກໍມາພົບກັບນ້ອງແກ້ວເດີຄັບພີ່ນ້ອງ. ສະບາຍດີພີ່ນ້ອງ. ສະຫວັດດີຄັບ. ກໍຄືມື້ນີ້ອ້າຍຊິມາຖາມເນາະ ຄວາມຮູ້ສຶກຢູ່ໄທເນາະ ເປັນຈັ່ງໃດນ້ອງແກ້ວ ໄປຢູ່ໄທສະບາຍຢູ່ບໍ່? ການໃຊ້ຊີວິດເປັນຈັ່ງໃດ ການໄປການມາ? ການໃຊ້ຊີວິດຢູ່ໄທກໍຄືແບບສະບາຍສະດວກ. ສະດວກຄືແນວໃດນ້ອງ? ສະດວກກໍຄືແບບ ເຮົາຊິໄປໃສມາໃສ ເຮົາກໍແບບວ່າ ແບບເພິ່ນມີອີ່ຫຍັງວ່າມີລົດໄປສົ່ງຫັ້ນນະອ້າຍເອີຍ. ໂອ້ ມີລົດໄປສົ່ງ. ແມ່ນ. ມີແທັກຊີ ມີບິນ. ແມ່ນ. ໂອ້ ອັນນີ້ເນາະຄັບພີ່ນ້ອງເນາະ ກໍຄືເຮັດໃຫ້ນ້ອງແກ້ວນີ້ປະທັບໃຈຫຼາຍກັບປະເທດໄທເນາະຄັບພີ່ນ້ອງ. ປະທັບໃຈຫຼາຍ ກໍຄືແບບວ່າຢາກໄປອີກ. ຢາກໄປອີກ. ແມ່ນ. ໂອ້ ຢາກໄປອີກຄັບພີ່ນ້ອງເນາະ. ມາໄດ້ 2 ວັນ ເປັນຈັ່ງໃດບັດນີ້ ການຢູ່ປະເທດລາວ ການຢູ່ບ້ານນີ້ນະ ເປັນຈັ່ງໃດ ເວລາຝົນຕົກຟ້າລົງເປັນຈັ່ງໃດ? ໂອ້ ເວລາຝົນຕົກຟ້າລົງກະໂທລະສັບກໍຫຼິ້ນບໍ່ໄດ້ເນາະ ຢູ່ບ້ານເຮົາ. ຫຼິ້ນບໍ່ໄດ້ເລີຍ. ຫຼິ້ນບໍ່ໄດ້. ອິນເຕີເນັດນີ້ຫຼິ້ນບໍ່ໄດ້ເລີຍ. ຫຼິ້ນບໍ່ໄດ້ເລີຍ. ຢູ່ໄທເດ້ເປັນຈັ່ງໃດ? ຢູ່ໄທກໍຄືຫຼິ້ນໄດ້ເນາະ ຝົນຕົກແຮງສ່ຳໃດກໍຫຼິ້ນໄດ້. ໂອ້ ຢູ່ໄທນີ້ຫຼິ້ນໄດ້. ແມ່ນ. ຝົນຕົກນີ້ບໍ່ຢ້ານເລີຍ ຟ້າຮ້ອງຟ້າຜ່ານີ້? ບໍ່ໄດ້ຍິນຊະນະ ຢູ່ໃນຫ້ອງ. ບໍ່ໄດ້ຍິນຊ້ຳ. ແມ່ນ. ນີ້ເນາະຄັບພີ່ນ້ອງ ກໍຄືນ້ອງເນາະ ເພິ່ນໄປຢູ່ປະເທດໄທເນາະຄັບພີ່ນ້ອງ ໄດ້ເຫັນເນາະ ແມ່ນ ຄວາມພັດທະນາຂອງປະເທດໄທພີ່ນ້ອງ. ແມ່ນ ກໍຄືເພິ່ນເວົ້ານີ້ແຫຼະວ່າ ຖ້າຝົນຕົກຟ້າລົງຄັບພີ່ນ້ອງ ກໍສາມາດຫຼິ້ນໂທລະສັບໄດ້ ບໍ່ຢ້ານຟ້າຜ່າ. ແຕ່ວ່າມາຢູ່ບ້ານນີ້ຫຼິ້ນໄດ້ບໍ່ຢູ່ບ້ານ? ຟ້າຮ້ອງ. ບ້ານເຮົາກໍຫຼິ້ນບໍ່ໄດ້. ຫຼິ້ນບໍ່ໄດ້ເດ້. ຟ້າຮ້ອງຫຼິ້ນບໍ່ໄດ້. ໂອ້ ດີເລີຍເນາະຄັບພີ່ນ້ອງ. ກໍຄືຢູ່ບ້ານເຮົາ ການໃຊ້ຊີວິດຢູ່ບ້ານເຮົາກໍຄືແບບ ຄັນຝົນຕົກກໍລົດກໍຂີ່ບໍ່ໄດ້ເນາະ ລົດຈັກກໍມີແຕ່ຍ່າງເອົາ. ມີແຕ່ຍ່າງເອົາ. ມີແຕ່ຍ່າງເອົາ ອອກມານາກໍຕ້ອງໄດ້ຍ່າງເອົາ ເພາະວ່າທາງມັນກະ ຄັນຝົນຕົກທາງມັນກະເມືອກ. ໂອ້ ແມ່ນ ມັນບໍ່ຄືຢູ່ປະເທດໄທ ຝົນຕົກແຮງສ່ຳໃດກໍຂີ່ລົດໄດ້. ຝົນຕົກແຮງສ່ຳໃດຂີ່ລົດໄດ້. ແມ່ນ. ໂອ້ ດີເລີຍເນາະຄັບພີ່ນ້ອງ. ເພາະວ່າມັນກະ ເພາະວ່າທາງບ້ານເພິ່ນບໍ່ມີຂີ້ດິນ. ບໍ່ມີຂີ້ດິນບໍ່? ບໍ່ ທາງບ້ານເພິ່ນບໍ່ໄດ້ຢຽບຂີ້ດິນເດ້. ໂອ້ ຢູ່ໄທນີ້ບໍ່ໄດ້ຢຽບຂີ້ດິນພີ່ນ້ອງ. ແມ່ນ. ສາວລາວໄປທົດສອບເດ້ເນາະ. ແມ່ນ. ບໍ່ໄດ້ຢຽບຂີ້ດິນ. ບໍ່ໄດ້ຢຽບຂີ້ດິນ. ນີ້ເນາະຄັບພີ່ນ້ອງ ບັດມາຢູ່ບ້ານນີ້ກໍດີຈັ່ງໜຶ່ງເນາະນ້ອງແກ້ວ ແມ່ນບໍ່? ການໃຊ້ຈ່າຍເປັນຈັ່ງໃດຢູ່ໄທ? ການໃຊ້ຈ່າຍກໍຄືຢູ່ໄທເນາະ ຄັນບໍ່ມີເງິນກໍບໍ່ໄດ້ກິນເຂົ້າ ແຕ່ວ່າ ບໍ່ມີເງິນບໍ່ໄດ້ກິນເຂົ້າໂລດ. ແມ່ນ ແຕ່ວ່າມາຢູ່ບ້ານເຮົາບໍ່ມີເງິນກໍໄດ້ກິນເຂົ້າ ເພາະວ່າເຮົາເຮັດນາເອງ ຫາໜໍ່ໄມ້ໜໍ່ຕອກກິນເນາະ ຢູ່ບ້ານເຮົາ. ໂອ້ ຢູ່ບ້ານກໍດີຈັ່ງໜຶ່ງເນາະ. ແມ່ນ ດີຈັ່ງໜຶ່ງ ຫາກິນຕາມທຳມະຊາດຄັບພີ່ນ້ອງ. ແຕ່ວ່າການໃຊ້ຊີວິດກໍຊິບໍ່ສະດວກປານໃດຄືຢູ່ໄທ ຢູ່ໄທຊິສະດວກກວ່າຢູ່ໄທ. ຄັບຜົມ ນີ້ແຫຼະເນາະຄັບພີ່ນ້ອງ ນ້ອງແກ້ວນີ້ຍັງຢາກໄປໄທຄືນແມ່ນບໍ່? ຍັງຢາກໄປໄທຄືນ. ແຕ່ວ່າຢູ່ປະເທດໄທນີ້ມີງານນະນ້ອງແກ້ວ? ມີງານນະ. ມີງານ ມີໄດ້ເງິນຄູ່ມື້ແມ່ນບໍ່ຢູ່ໄທ? ແມ່ນ ໄດ້ເງິນຄູ່ມື້. ໂອ້ ຄັນເຮົາເຮັດງານກໍໄດ້ເງິນຄູ່ມື້. ຢູ່ລາວໄດ້ບໍ່ເງິນ? ຢູ່ລາວບໍ່ໄດ້. ບໍ່ໄດ້ເນາະຄັບພີ່ນ້ອງ ເພາະວ່າບໍ່ມີງານເນາະ. ແມ່ນ ບໍ່ໄດ້ເຮັດງານພີ່ນ້ອງ. ອັນນີ້ກໍຄືເຮັດໃຫ້ຊາວລາວປະທັບໃຈຫຼາຍເນາະຄັບພີ່ນ້ອງ ກັບປະເທດໄທ. ຟ້າຮ້ອງຝົນຕົກກໍຫຼິ້ນໂທລະສັບໄດ້ເພິ່ນວ່າ. ແມ່ນ. ຢູ່ລາວນີ້ຫຼິ້ນບໍ່ໄດ້ເລີຍຄັບພີ່ນ້ອງເນາະ. ຢູ່ລາວຫຼິ້ນບໍ່ໄດ້ເລີຍ ຢ້ານຟ້າຜ່າເນາະ. ຟ້າຜ່າກໍຄື ຟ້າມັນເຄີຍລົງແຖວປະເທດລາວນີ້ ຟ້າເຄີຍລົງຫຼາຍ. ບັດນີ້ກາງຄືນເດ້ ອອກມາຢ້ານຢູ່ບໍ່ ໂຈນອີ່ຫຍັງຢູ່ໄທ? ຢູ່ໄທນະບໍ່ຢ້ານເດ້ ຢູ່ໄທມັນແຈ້ງ ແຈ້ງຄືກາງເວັນນີ້. ແຈ້ງຄືກາງເວັນ. ຖະໜົນກໍແຈ້ງຄືກາງເວັນນີ້. ໂອ້ ໄປຕະຫຼາດ ทุ่ມ 1 2 ທຸ່ມກໍຍັງໄດ້ ເພາະວ່າມັນແຈ້ງ. ເອີຍ ບໍ່ແມ່ນ ທຸ່ມ 1 ບໍ່? ເອີ ທຸ່ມ 1 ນັ້ນແຫຼະ. ແມ່ນໆ ປະເທດໄທນີ້ສະດວກສະບາຍອີ່ຫຼີພີ່ນ້ອງເນາະ. ສະດວກສະບາຍກໍຄື ແຈ້ງ ກາງຄືນນີ້ແຈ້ງຄືກາງເວັນ. ແຕ່ວ່າຢູ່ປະເທດລາວນີ້ ທຸ່ມ 1 ທຸ່ມ 1 ນີ້ກໍຄືແບບເຂົານອນແລ້ວ. ເຂົານອນແລ້ວທຸ່ມ 1 ນີ້. ແມ່ນ ເຂົານອນແລ້ວ ເຂົາຢູ່ໃນເຮືອນແລ້ວ. ໂອ້ ມັນ ອັນນີ້ເດ້ຊະ ມັນມືດ ມັນບໍ່ຄືຢູ່ໄທເນາະ ຢູ່ໄທມັນແຈ້ງ. ຫິວເຂົ້າເດ້ ເປັນຈັ່ງໃດ ຫິວເຂົ້າກາງຄືນ ສົມມຸດວ່າເລິກໆນີ້ ເຮົາຊິໄປຊື້ຢູ່ໃສ ຢູ່ໄທ? ຢູ່ເຊເວັ່ນ. ຢູ່ເຊເວັ່ນ. ແມ່ນ. 24 ຊົ່ວໂມງເລີຍ. ແມ່ນ 24 ຊົ່ວໂມງເລີຍ. ໂອ້ ຂ້ອຍເຂົ້າເຊເວັ່ນເນາະ ຂ້ອຍ ຕອນທຳອິດຂ້ອຍກຳລັງຊິໄຂປະຕູ ຊຶ່ງຂ້ອຍຕື່ນຍຸບແລ້ວມັນໄຂໃຫ້ເອງ. ໄຂໃຫ້ເອງ. ເອີ. ໂອ້ ໄຂໃຫ້ເອງບໍ່? ເຊເວັ່ນໄຂປະຕູໃຫ້ເອງພີ່ນ້ອງ. ເຊເວັ່ນໄຂປະຕູໃຫ້ເອງ. ຕອນແລກຂ້ອຍກຳລັງຊິຈັບເນາະ ຫາບ່ອນຈັບເດ້ ຊິດຶງອອກນະ. ກຳລັງຊິດຶງອອກ ມັນດຶງ ຍ່າງເຂົ້າໄປມັນກໍໄຂໃຫ້ເອງໂລດ. ປະຕູໄຂໃຫ້ເອງ. ແມ່ນ ສະດວກສະບາຍແຮງ ປະຕູກໍໄຂໃຫ້ເອງ ບໍ່ຕ້ອງຫາຕະໄຄ. ກໍຄືປະຕູນີ້ບໍ່ມີຄົນເປີດອີກ ໄຂໃຫ້ເອງ. ແມ່ນ. ພີ່ນ້ອງເອີຍ ເຊເວັ່ນໄທເນາະ. ສາວລາວ ນ້ອງແກ້ວປະທັບໃຈສຸດໆຢູ່ໄທນີ້ຄືອີ່ຫຍັງ? ກໍຄືແບບໄປສະດວກ ມາສະດວກ ໄປສະບາຍ ໄປງ່າຍ. ສົມມຸດວ່າຍາມເຮົາເຈັບເຮົາໄຂ້ ເວລາເຮົາບໍ່ສະບາຍນີ້ ງ່າຍຢູ່ບໍ່ ວິທີໄປຊື້ຢາຊື້ຫຍັງ ໄປຫາໝໍ? ງ່າຍ ງ່າຍເນາະ. ແມ່ນ. ກໍຄືຮ້ານຂາຍຢານີ້ພີ່ນ້ອງ ແທບຢາກມີແບບທຸກຈຸດເລີຍແຖວຊອຍເນາະ. ແມ່ນ ມີທຸກຈຸດເລີຍ ໄປບ່ອນໃດກໍມີຮ້ານຂາຍຢາ ໄປບ່ອນໃດກໍມີ. ກໍຄືເພິ່ນຂາຍຢາມີທຸກຊະນິດບໍ່ນ້ອງແກ້ວ? ແມ່ນ. ສ່ວນວ່າເຈັບທ້ອງ ປວດຫົວນີ້ ມີເບິດເນາະ. ມີເບິດ. ຢາແບບບ້ານເພິ່ນເນາະ. ແມ່ນ ມີເບິດ. ຄັບຜົມ ນີ້ແຫຼະເນາະຄັບພີ່ນ້ອງ ສາວລາວໄປໃຊ້ຊີວິດຢູ່ໄທເນາະຄັບພີ່ນ້ອງ ຫຼັງຈາກມາໄດ້ 2 ວັນເນາະ ກໍມີຄວາມຮູ້ສຶກພີ່ນ້ອງເນາະ ຢາກໄປໄທອີກເນາະ ເພາະວ່າໄດ້ໄປເຫັນຄວາມພັດທະນາຂອງປະເທດໄທພີ່ນ້ອງ. ໄດ້ເຫັນຫຍັງແດ່ນ້ອງແກ້ວໄປໄທ? ໄດ້ເຫັນຍົນ. ໂອ້ ເຫັນຍົນ. ໄດ້ເຫັນຍົນກັບລົດໄຟ. ເຫັນຍົນກັບລົດໄຟ. ແລ້ວກະມີເມືອງໃຕ້ດິນກໍມີ. ຢູ່ພື້ນດິນກໍມີ. ຢູ່ພື້ນດິນກໍມີເມືອງຄົນ ຕອນທຳອິດຄິດວ່າເມືອງອັນນັ້ນ ເມືອງມະນຸດ ມະນຸດອີ່ຫຍັງ ມະນຸດຄົນປ່າ. ຄິດວ່າມະນຸດຄົນປ່າ. ແມ່ນ ຄິດວ່າມະນຸດຄົນປ່າລົງໄປຢູ່. ໂອ້ ກໍຄືຢູ່ຂີ້ດິນນີ້ມີຄົນ ນ້ອງແກ້ວວ່າ. ແມ່ນ ຢູ່ໄທນີ້ພີ່ນ້ອງ ຢູ່ພື້ນດິນນີ້ເນາະ. ແຕ່ວ່າຢູ່ບ້ານເຮົາມີບໍ່ແນວນີ້? ບໍ່ມີ ຢູ່ບ້ານເຮົາມີແຕ່ຖ້ຳຫັ້ນແຫຼະ. ມີແຕ່ຖ້ຳ ມີແຕ່ຮູ. ມີແຕ່ຮູ. ມີແຕ່ມະນຸດຖ້ຳ. ມີແຕ່ມະນຸດ. ໂອ້ ມີແຕ່ມະນຸດຖ້ຳພີ່ນ້ອງເນາະ ຢູ່ບ້ານເຮົານີ້ ບໍ່ມີເມືອງໃຕ້ດິນ ບໍ່ມີຄົນເນາະ. ຄືຢູ່ໄທນີ້ພັດທະນາອີ່ຫຼີ. ແມ່ນ. ສາມາດເຈາະອຸໂມງພີ່ນ້ອງ ເຮັດລອດໃຕ້ນ້ຳພະຍາເນາະ ມີລົດໄຟລອດໃຕ້ນ້ຳພະຍາ ແມ່ນເຈົ້ານ້ຳພະຍາເນາະ. ຢູ່ພື້ນດິນຍັງມີຄົນພີ່ນ້ອງ ຄິດເອົາແຕ່ສ່ຳນີ້ເນາະ. ຢູ່ພື້ນດິນມີຄົນຍ່າງຫຼາຍໆ ຫຼາຍໆຢູ່ ແຕ່ງໂຕດີກວ່າເຮົາຊ້ຳ ຂ້ອຍຄິດວ່າຊິມີມະນຸດຄົນປ່າຢູ່ຫັ້ນ. ຄິດວ່າມີມະນຸດຄົນປ່າຢູ່. ແມ່ນ ລົງໄປເພາະວ່າເຂົາຈະແຕ່ງໂຕດີກວ່າເຮົາຊ້ຳ. ໂອ້ ກໍຄືເມືອງໄທນີ້ມີຄົນຢູ່ໃຕ້ດິນພີ່ນ້ອງ. ແມ່ນ ມີຄົນຢູ່. ມີບໍ່ຮ້ານອາຫານຢູ່ພື້ນດິນ ມີຢູ່ບໍ່? ມີເບິດ. ຮ້ານກັບເຂົ້າກັບຫຍັງມີບໍ່? ຂາຍເຄື່ອງຂາຍຂອງມີເບິດ ມີຮອດເຊເວັ່ນພຸ້ນນະອ້າຍເອີຍ. ໂອ້ ຢູ່ພື້ນດິນຫັ້ນນະ? ແມ່ນ ຢູ່ພື້ນດິນກໍມີເຊເວັ່ນເນາະ. ວ້າ ນີ້ເນາະຄັບພີ່ນ້ອງ ເປັນຫຍັງຈັ່ງບໍ່ແປກເນາະ ບໍ່ແປກຍ້ອນຫຍັງຈຶ່ງວ່າຄົນໄປທ່ຽວໄທຫຼາຍເນາະຄັບພີ່ນ້ອງ ຈຶ່ງວ່າມີນັກທ່ອງທ່ຽວຫຼາຍຢູ່ທີ່ປະເທດໄທເນາະ. ແມ່ນ. ກໍບໍ່ແປກຄັບພີ່ນ້ອງເນາະ ເພາະວ່າປະເທດໄທນີ້ພັດທະນາພີ່ນ້ອງ ຢູ່ພື້ນດິນຍັງມີຄົນພີ່ນ້ອງ ຄິດເອົາແຕ່ສ່ຳນີ້ເນາະ. ແມ່ນ. ການໄປການມາກໍສະດວກສະບາຍ ນ້ອງແກ້ວວ່າ. ການໄປການມາກໍສະບາຍ ນະຄັບພີ່ນ້ອງ. ນ້ອງແກ້ວນີ້ຍັງຢາກໄປໄທອີກແມ່ນບໍ່? ຢາກໄປເນາະ. ຍັງຢາກໄປອີກ ເພາະວ່າປະທັບໃຈຫຼາຍກັບປະເທດໄທນີ້ຄັບພີ່ນ້ອງເນາະ. ປະທັບໃຈຫຼາຍ ການໄປການມາກໍສະດວກສະບາຍ. ຄັບຜົມ. ຜູ້ບ່າວໄທເດ້ເປັນຈັ່ງໃດ ມັກຢູ່ບໍ່? ໂອ້ ຜູ້ບ່າວໄທ ໄປເມືອງໄທມິດຈ່ອຍຢູ່. ມິດຈ່ອຍຢູ່. ແມ່ນ. ຄືວ່າມິດ? ຈັກ ເຂົາຕົວະບໍ່ ຫຼືວ່າຈັ່ງໃດ? ເຂົາບໍ່ຮູ້ຄືກັນແຫຼະ ໄປເມືອງໄທລະມິດຈ່ອຍຢູ່ເນາະ ບໍ່ມີໃຜເຮົາທັກມາຊ້ຳ. ໂອ້ ກໍຄືກັບມາ ບໍ່ມີຜູ້ບ່າວໄທທັກໄປຫາ ກໍກັບມາລາວຄືນ ກັບມາເຮັດນາຄືນ. ກັບມາເຮັດນາຄືນເນາະ ເພາະວ່າຜູ້ບ່າວໄທນີ້ຫຼອກເນາະ. ແມ່ນ ບໍ່ໄດ້ຫຼອກ. ບໍ່ໄດ້ຫຼອກ ເຂົາຈະບໍ່ໄດ້ທັກຫາ. ບໍ່ແມ່ນເດ້ນ້ອງແກ້ວ ບາງທີເພິ່ນອາດຊິ ຫຼືວ່າໂທລະສັບເສຍເນາະ ຫຼືວ່າໂທລະສັບຕາຍ ບໍ່ສາມາດແຊັດໄດ້ເນາະຄັບພີ່ນ້ອງ. ມັນກໍມີຫຼາຍກໍລະນີຢູ່ຄັບພີ່ນ້ອງເນາະ ບໍ່ແມ່ນວ່າເຂົາຊິຕົວະດອກເນາະຄັບພີ່ນ້ອງ. ກັບມາເຮັດນາຄືເກົ່າ. ກັບມາເຮັດນາຄືເກົ່າ ມາດຳນາຄືເກົ່າພີ່ນ້ອງເນາະ. ດຳນາຄືເກົ່າ ເນາະຄັບພີ່ນ້ອງ. ແລະນີ້ກໍຄືນ້ຳສຽງເນາະ ຂອງສາວລາວໄປທຳງານປະເທດໄທ ຫຼືວ່າໄປໃຊ້ຊີວິດຢູ່ໄທ. ແມ່ນ. ເດືອນໜຶ່ງເນາະຄັບພີ່ນ້ອງ ກັບມາບ້ານເນາະ ຍັງຢາກໄປອີກເນາະຄັບພີ່ນ້ອງ. ຍັງຢາກໄປອີກ. ສຳລັບຄລິບນີ້ກໍຂໍຂອບຄຸນເນາະ ທາງນ້ອງແກ້ວທີ່ໃຫ້ສຳພາດເນາະຄັບພີ່ນ້ອງ. EP ໜ້າຄັບພີ່ນ້ອງ ຖ້າຢາກໃຫ້ເລົ່າຫຍັງກໍຄອມເມັນເຂົ້າມາໄດ້ຄັບພີ່ນ້ອງເນາະ. ສຳລັບຄລິບນີ້ EP ນີ້ ເບີກໍຂໍຕົວລາໄປກ່ອນເດີ ຂໍກ່າວຄຳວ່າສະບາຍດີແດ່ນ້ອງແກ້ວ ສະບາຍດີ ບາຍບາຍ ພົບກັນໃໝ່ເດີ ຂອບຄຸນຫຼາຍໆຄັບ.